ສະບາຍດີ, ຂ້າພະເຈົ້າຊື່ຈີນາໂອ ເປັນສາດສະດາຈານພະຍາບານຈາກມະຫາວິທະຍາໄລອິນເຈ. ຂ້າພະເຈົ້າຈະນຳສະເໜີກ່ຽວກັບຍຸດທະສາດການຮຽນການສອນ. ຜົນໄດ້ຮັບການຮຽນຮູ້ຈາກຫ້ອງຮຽນນີ້ແມ່ນມີຄືດັ່ງຕໍ່ໄປນີ້. ພາຍຫຼັງວິດີໂອການບັນລະຍາຍນີ້ສິ້ນສຸດລົງ, ທ່ານຈະໄດ້ບັນລຸເປົ້າໝາຍດັ່ງຕໍ່ໄປນີ້. ກ່ອນອື່ນໝົດ, ທ່ານຈະມີຄວາມເຂົ້າໃຈຕໍ່ອົງປະກອບທັງສີ່ດ້ານຂອງການສຶກສາ ແລະ ອະທິບາຍເຖິງຄຸນລັກສະນະຂອງແຕ່ລະອົງປະກອບ. ປະການທີສອງ, ທ່ານຈະມີຄວາມເຂົ້າໃຈເຖິງຄຸນລັກສະນະການຈື່ຈຳໄລຍະຍາວ ແລະ ອະທິບາຍວິທີການສອນສຳລັບການຈື່ຈຳໄລຍະຍາວ. ຂ້າພະເຈົ້າຂໍອະນຸຍາດເລີ່ມຕົ້ນດ້ວຍອົງປະກອບຕ່າງໆຂອງການສຶກສາ, ເນື່ອງຈາກວ່າຂ້າພະເຈົ້າໄດ້ເນັ້ນຢ້ຳຫຼາຍຄັ້ງແລ້ວ. ຂ້າພະເຈົ້າຄິດວ່າບັນດາທ່ານຄົງຈະຮັບຮູ້ເປັນຢ່າງດີ. ດັ່ງທີ່ທ່ານຊາບວ່າ ການສຶກສາປະກອບມີສີ່ອົງປະກອບຄື ຜູ້ຮຽນຮູ້, ນັກການສຶກສາ, ເນື້ອໃນ ແລະ ແຫຼ່ງຊັບພະຍາກອນ. ຜູ້ຮຽນຮູ້ແມ່ນນັກສຶກສາທີ່ມີຄວາມຕ້ອງການທີ່ຈະຮຽນຮູ້ບາງສິ່ງບາງຢ່າງ. ສຳລັບການວາງແຜນຍຸດທະສາດການຮຽນການສອນ, ທ່ານຕ້ອງຮັບຮູ້ເຖິງຄຸນລັກສະນະຂອງຜູ້ຮຽນ, ເຊັ່ນວ່າ ອາຍຸ, ລະດັບການຮຽນ, ຄວາມສາມາດ, ຄວາມປາດຖະໜາ, ທ່າທາງ ແລະ ອື່ນໆ. ໃນທຸກມື້ນີ້, ນັກສຶກສາມີຄວາມເກັ່ງໃນການນຳໃຊ້ເຕັກໂນໂລຢີຂໍ້ມູນຂ່າວສານ ແລະ ການສື່ສານ, ເພາະວ່າພວກເຂົາແມ່ນບຸກຄົນໃນຍຸກດິຈິຕອນ. ຍິ່ງໄປກວ່ານັ້ນ, ຍ້ອນວ່ານັກສຶກສາລາວມີຄຸນລັກສະນະສະເພາະຂອງຕົນເອງທີ່ແຕກຕ່າງຈາກປະເທດອື່ນ ແລະ ທ່ານກໍມີຄວາມຄຸ້ນເຄີຍກັບຄຸນລັກສະນະຂອງນັກສຶກສາທ່ານ. ດັ່ງນັ້ນ, ທ່ານຄວນນຳເອົາສິ່ງເຫຼົ່ານັ້ນສະທ້ອນຄືນໃສ່ໃນຍຸດທະສາດການຮຽນການສອນຂອງທ່ານ. ອົງປະກອບທີສອງແມ່ນນັກການສຶກສາ. ກ່ອນທີ່ຈະເລີ່ມອອກແບບການຮຽນການສອນ, ສິ່ງທີ່ຈຳເປັນແມ່ນຈະຕ້ອງດຳເນີນການວິເຄາະຕົນເອງໃນຖານະທີ່ເປັນນັກການສຶກສາຢ່າງຖືກຕ້ອງ. ຖ້າວ່າທ່ານເປັນນັກການສຶກສາ, ທ່ານສາມາດເສີມຂະຫຍາຍຄວາມສາມາດ ແລະ ຄວາມພ້ອມດ້ານການສຶກສາຂອງທ່ານ ໂດຍຜ່ານການຮ່ວມມືກັບນັກການສຶກສາ ຫຼື ເພື່ອນຮ່ວມງານຂອງທ່ານ. ອົງປະກອບທີສາມແມ່ນເນື້ອໃນ. ສິ່ງທີ່ນັກສຶກສາຄວນຮຽນຮູ້ ແລະ ສິ່ງທີ່ຜູ້ສອນຄວນສອນ ກໍຄືເນື້ອໃນ. ຖ້າວ່າທ່ານເປັນຜູ້ສອນ, ທ່ານຄວນກຳນົດຜົນໄດ້ຮັບການຮຽນຮູ້ທີ່ນັກສຶກສາຈະບັນລຸໃຫ້ມີຄວາມຊັດເຈນ. ແລະ ນັກສຶກສາກໍຕ້ອງຮູ້ເຊັ່ນກັນວ່າ ພວກເຂົາຈຳເປັນຕ້ອງຮຽນຮູ້ ແລະ ບັນລຸຫຍັງແດ່ ກ່ອນທີ່ຈະເລີ່ມຕົ້ນການຮຽນ. ອົງປະກອບສຸດທ້າຍແມ່ນຊັບພະຍາກອນ ຫຼື ສະພາບແວດລ້ອມ. ຄວນມີການວິເຄາະສະພາບແວດລ້ອມການສຶກສາທີ່ສາມາດເພີ່ມປະສິດທິຜົນຂອງການຮຽນຮູ້ໃຫ້ສູງສຸດ ແລະ ຖ້າຫາກຈຳເປັນ, ຄວນປັບປຸງສະພາບແວດລ້ອມການສຶກສາດັ່ງກ່າວ. ຍົກຕົວຢ່າງ, ຫ້ອງຮຽນ, ຫ້ອງຝຶກທັກສະການພະຍາບານ, ຫ້ອງຮັບແຂກ, ຫ້ອງນ້ຳ, ຮ້ານອາຫານ, ສະໜາມເດັກຫຼິ້ນ ແລະ ອື່ນໆ, ລ້ວນແລ້ວແຕ່ລວມຢູ່ໃນອົງປະກອບນີ້. ນອກຈາກນີ້, ສະພາບແວດລ້ອມການສຶກສາບໍ່ພຽງແຕ່ປະກອບມີສະພາບແວດລ້ອມທາງດ້ານຮ່າງກາຍເທົ່ານັ້ນ, ແຕ່ຍັງລວມເຖິງບັນຍາກາດການຮຽນຮູ້ທີ່ເບິ່ງບໍ່ເຫັນອີກດ້ວຍ. ພວກເຮົາສາມາດເອີ້ນວ່າ ສະພາບແວດລ້ອມທີ່ເປັນຮູບປະທຳ ແລະ ນາມະທຳ. ນັບຈາກນີ້, ໃຫ້ກວດຄືນເບິ່ງອົງປະກອບການສຶກສາແຕ່ລະຢ່າງຄືນອີກຄັ້ງ. ອົງປະກອບທຳອິດແມ່ນຜູ້ຮຽນຮູ້. ຂຶ້ນຢູ່ກັບວ່າຜູ້ຮຽນຮູ້ແມ່ນໃຜ, ປະເພດຂອງການຮຽນຮູ້ສາມາດຈັດແບ່ງອອກເປັນສາມແບບ. ແນວທາງການຮຽນການສອນສາມາດແບ່ງອອກເປັນ ແນວທາງສິດສອນເດັກ, ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ ແລະ ແນວທາງຈັດການການຮຽນຮູ້ດ້ວຍຕົນເອງ. ແນວທາງການຮຽນການສອນເດັກ ແມ່ນການສອນເດັກນ້ອຍ ຫຼື ບຸກຄົນທີ່ເພິ່ງພາຜູ້ອື່ນ. ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ ແມ່ນການອຳນວຍຄວາມສະດວກໃນການຮຽນຮູ້ສຳລັບຜູ້ໃຫຍ່, ຜູ້ທີ່ເປັນຜູ້ຮຽນທີ່ຊີ້ນຳຕົນເອງ. ສ່ວນແນວທາງຈັດການການຮຽນຮູ້ດ້ວຍຕົນເອງ ແມ່ນການບໍລິຫານຈັດການການຮຽນຮູ້ສຳລັບຜູ້ຮຽນຮູ້ທີ່ຄຸ້ມຄອງຕົນເອງ. ກ່ອນອື່ນໝົດ, ພວກເຮົາມາຮຽນຮູ້ກ່ຽວກັບແນວທາງການສິດສອນເດັກ. ແນວທາງການສິດສອນເດັກ ແມ່ນສິລະປະ ແລະ ວິທະຍາສາດຂອງການສຶກສາສຳລັບເດັກນ້ອຍ ແລະ ເປັນຄຳສັບທີ່ມີຄວາມໝາຍຄືກັນກັບການສອນໂດຍທົ່ວໄປ, ດັ່ງທີ່ທ່ານສາມາດເຫັນໃນສິ່ງທີ່ພວກເຮົາເອີ້ນວ່າການພະຍາບານເດັກ, ແນວທາງການສິດສອນເດັກ ແລະ ສາຂາເດັກທີ່ມີຮາກສັບດຽວກັນ, ນັ້ນຄື ped, ເຊິ່ງ pedo ໝາຍເຖິງເດັກ. ແນວໃດກໍຕາມ, ໃນແນວທາງການສິດສອນເດັກ, ການສຶກສາຈະເນັ້ນໃສ່ຄູສອນ, ໂດຍປະກອບມີການສິດສອນໂດຍກົງ ແລະ ໃຫ້ບົດຮຽນໂດຍອີງໃສ່ການບັນລະຍາຍ. ຄູສອນມີໜ້າທີ່ຄວາມຮັບຜິດຊອບໃນການຕັດສິນໃຈໃນການສຶກສາຂອງນັກສຶກສາພວກເຂົາ. ໂດຍທົ່ວໄປ, ແນວທາງການສິດສອນເດັກແມ່ນອີງໃສ່ທິດສະດີ ຫຼື ປັດຊະຍາພຶດຕິກຳນິຍົມ. ພຶດຕິກຳນິຍົມໃນການສຶກສາແມ່ນແນໃສ່ວິທີການທີ່ຜູ້ຮຽນຮູ້ໄດ້ຮັບຜົນກະທົບຈາກສິ່ງກະຕຸ້ນດ້ານສະພາບແວດລ້ອມ. ພຶດຕິກຳຂອງຜູ້ຮຽນຮູ້ແມ່ນສາມາດສັງເກດໄດ້ ໂດຍເນັ້ນໜັກໃສ່ບົດບາດຂອງການເສີມສ້າງຄວາມສາມາດ ແລະ ການລົງໂທດໃນການສ້າງຮູບແບບພຶດຕິກຳຂອງຜູ້ຮຽນຮູ້ ເຊິ່ງເປັນຜົນມາຈາກການຮຽນຮູ້. ຢ່າງໃດກໍຕາມ, ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ ແມ່ນສິລະປະ ແລະ ວິທະຍາສາດຂອງການຊ່ວຍເຫຼືອຜູ້ໃຫຍ່ຮຽນຮູ້. ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ ແມ່ນທາງເລືອກແທນແນວທາງການສິດສອນເດັກ, ການສຶກສາທີ່ເນັ້ນໃສ່ຜູ້ຮຽນຮູ້ທຸກເພດທຸກໄວ. ທິດສະດີທີ່ກ່ຽວຂ້ອງຄື ປະສາດວິທະຍາ, ການຮຽນຮູ້ຈາກປະສົບການ, ການຮຽນຮູ້ດ້ວຍຕົນເອງ ແລະ ອື່ນໆ. ເນື່ອງຈາກວ່າຜູ້ໃຫຍ່ມັກທີ່ຈະຮັບຜິດຊອບຕໍ່ການຮຽນຮູ້ຂອງຕົນເອງ, ການກຳນົດເປົ້າໝາຍຂອງຕົນເອງ ແລະ ການກຳນົດວິທີທີ່ຈະບັນລຸເປົ້າໝາຍເຫຼົ່ານັ້ນ. ສຸດທ້າຍ, ແນວທາງຈັດການຮຽນຮູ້ດ້ວຍຕົນເອງ ແມ່ນແນວທາງການສຶກສາທີ່ເນັ້ນໃສ່ຜູ້ຮຽນຮູ້, ເຊິ່ງມັກຈະໄດ້ຮັບການອະທິບາຍວ່າເປັນການຮຽນຮູ້ທີ່ກຳນົດດ້ວຍຕົນເອງ, ໂດຍເນັ້ນໜັກໃສ່ການພັດທະນາຄວາມເປັນເອກະລາດ, ຄວາມສາມາດ ແລະ ປະສິດທິພາບໃນການຮຽນການສອນຕະຫຼອດຊີວິດ. ເຊິ່ງກ້າວຂ້າມແນວທາງການສິດສອນເດັກ ແລະ ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ແບບດັ້ງເດີມ. ແນວທາງການສິດສອນເດັກ ແມ່ນການຮຽນຮູ້ທີ່ຊີ້ນຳໂດຍຄູສອນ ແລະ ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ ແມ່ນການຮຽນຮູ້ທີ່ຊີ້ນຳຕົນເອງສຳລັບຜູ້ໃຫຍ່. ແຕ່ວ່າແນວທາງຈັດການຮຽນຮູ້ດ້ວຍຕົນເອງ ຈະສຸມໃສ່ຜູ້ຮຽນໃນການຄວບຄຸມຢ່າງສົມບູນວ່າພວກເຂົາຮຽນຮູ້ຫຍັງ, ຄືແນວໃດ ແລະ ເປັນຫຍັງຈຶ່ງຮຽນ. ພາຍໃຕ້ການຮຽນຮູ້ທຸກຮູບແບບ, ໂດຍທີ່ບໍ່ຄຳນຶງເຖິງແນວທາງການສິດສອນເດັກ, ແນວທາງອຳນວຍຄວາມສະດວກໃຫ້ຜູ້ໃຫຍ່ຮຽນຮູ້ ຫຼື ແນວທາງຈັດການຮຽນຮູ້ດ້ວຍຕົນເອງ, ນັກສຶກສາຄວນມີຄວາມຮັບຜິດຊອບຕໍ່ການສຶກສາຂອງຕົນເອງ. ສິ່ງທີ່ນັກສຶກສາຄວນຮຽນຮູ້ແມ່ນມີຄວາມສຳຄັນຫຼາຍກວ່າສິ່ງທີ່ຄູສອນຈະສອນ. ນັກສຶກສາຈະໃຊ້ເວລາໃນການສຶກສາສິ່ງຕ່າງໆ ຕາມຄວາມຕ້ອງການຈາກການຮຽນຮູ້ຂອງພວກເຂົາ ແລະ ຄວາມສາມາດໃນການບັນລຸຜົນໄດ້ຮັບການຮຽນຮູ້ຂອງນັກສຶກສາແຕ່ລະຄົນ ຄວນໄດ້ຮັບການປະເມີນກ່ອນການສິ້ນສຸດຂອງຫຼັກສູດ. ອົງປະກອບທີສອງແມ່ນນັກການສຶກສາ ຫຼື ຄູຝຶກ. ນັກການສຶກສາມີບົດບາດຫຼາຍດ້ານ. ຍົກຕົວຢ່າງ, ຜູ້ອຳນວຍຄວາມສະດວກເປັນຕົ້ນແບບ, ຜູ້ໃຫ້ຂໍ້ມູນ, ຜູ້ພັດທະນາຊັບພະຍາກອນ, ຜູ້ວາງແຜນ ແລະ ຜູ້ປະເມີນຜົນ ແລະ ອື່ນໆ. ນັກການສຶກສາຄວນເປັນຜູ້ອຳນວຍຄວາມສະດວກໃນການຮຽນຮູ້ໃນຖານະທີ່ປຶກສາ ແລະ ເປັນຕົ້ນແບບໃນການເຮັດວຽກໃນຖານະພະຍາບານ ຫຼື ຄູສອນພະຍາບານ. ການເປັນຜູ້ອຳນວຍຄວາມສະດວກ ແລະ ຕົ້ນແບບການຮຽນຮູ້ ສາມາດປະຕິບັດໄດ້ໂດຍການພົວພັນກັບນັກສຶກສາແບບເຊິ່ງໜ້າ. ຖ້າທ່ານເປັນຜູ້ຊ່ຽວຊານດ້ານການພະຍາບານ, ທ່ານຄວນໃຫ້ຂໍ້ມູນ ແລະ ເອກະສານດ້ານຊັບພະຍາກອນ ກ່ຽວກັບວຽກງານການພະຍາບານ. ນອກຈາກນີ້, ທ່ານຄວນເປັນຜູ້ພັດທະນາຊັບພະຍາກອນເຊັ່ນດຽວກັນ. ຖ້າທ່ານເປັນຜູ້ຊ່ຽວຊານດ້ານການສິດສອນໃນຖານະທີ່ເປັນນັກການສຶກສາ, ທ່ານຄວນວາງແຜນຫຼັກສູດ, ຈັດການຫຼັກສູດ ແລະ ປະເມີນຜົນສຳເລັດຂອງນັກສຶກສາ. ການຮຽນຮູ້ທີ່ເນັ້ນໃສ່ນັກສຶກສາເປັນສູນກາງ ກໍຄືການສິດສອນທີ່ເນັ້ນໃສ່ນັກສຶກສາເປັນສູນກາງເຊັ່ນກັນ. ຄູສອນຄວນມີບົດບາດສຳຄັນໃນການອຳນວຍຄວາມສະດວກໃຫ້ແກ່ການຮຽນຮູ້ ໂດຍຜ່ານການຊີ້ນຳແນວທາງ ແລະ ການສະໜັບສະໜູນເພື່ອໃຫ້ນັກສຶກສາບໍ່ຍອມແພ້. ຄູສອນຄວນຫັນປ່ຽນຍຸດທະສາດການຮຽນການສອນໃຫ້ເປັນຫຼັກສູດທີ່ສາມາດປັບປ່ຽນໄດ້ ເພື່ອຕອບສະໜອງຕໍ່ຄວາມຕ້ອງການສ່ວນບຸກຄົນຂອງຜູ້ຮຽນຮູ້ແຕ່ລະຄົນ. ອົງປະກອບທີສາມແມ່ນ ເນື້ອໃນ. ວິທີການທີ່ນັກສຶກສາໄດ້ຮັບເນື້ອໃນໃນການຮຽນຮູ້ ແມ່ນໄດ້ຮັບຜົນກະທົບຈາກຮູບແບບການສິດສອນຂອງຄູສອນ, ຮູບແບບທີ່ນຳສະເໜີໂດຍທິດສະດີເຄິນ ແລະ ນັກຄົ້ນຄວ້າອື່ນໆ ແມ່ນເປັນປະໂຫຍດຢ່າງຍິ່ງໃນການກວດສອບຂະບວນການພັດທະນາຫຼັກສູດ. ໃນເບື້ອງຕົ້ນ, ເຄິນ ແລະ ເພື່ອນຮ່ວມງານຕ້ອງການໃຫ້ຄູສອນພັດທະນາເປົ້າໝາຍ ແລະ ຜົນໄດ້ຮັບຂອງການຮຽນຮູ້ ເພື່ອກຳນົດວ່າຜູ້ຮຽນຮູ້ຮັບຮູ້ຫຍັງແດ່ ແລະ ຕ້ອງການຮູ້ຫຍັງ. ເມື່ອຄູສອນເຂົ້າໃຈເຖິງສິ່ງທີ່ນັກສຶກສາຮູ້ແລ້ວ ແລະ ຈາກນັ້ນຈຶ່ງຕັດສິນໃຈວ່າສິ່ງທີ່ນັກສຶກສາຈຳເປັນຕ້ອງຮຽນຮູ້ແມ່ນຫຍັງ, ເຊິ່ງນັ້ນກາຍເປັນເນື້ອໃນຂອງການຮຽນຮູ້. ຕໍ່ກັບບັນຫາດັ່ງກ່າວນີ້, ຄູສອນສາມາດປະເມີນຜົນສະຖານະພາບການຮຽນຮູ້ເບື້ອງຕົ້ນຂອງນັກສຶກສາດ້ວຍການສອບເສັງກ່ອນການເລີ່ມຕົ້ນຂອງພາກຮຽນ. ເມື່ອຂະບວນການດັ່ງກ່າວນີ້ສຳເລັດແລ້ວ, ຄູສອນຄວນພັດທະນາຍຸດທະສາດທີ່ມີປະສິດທິພາບໃນການບັນລຸເປົ້າໝາຍ ແລະ ຜົນໄດ້ຮັບເຫຼົ່ານີ້. ສຸດທ້າຍ, ຄູສອນຄວນປະເມີນຜົນຜູ້ຮຽນຮູ້ໃນລັກສະນະທີ່ສະທ້ອນໃຫ້ເຫັນເຖິງເປົ້າໝາຍ, ຜົນໄດ້ຮັບ ແລະ ຍຸດທະສາດ. ໂດຍເປັນສິ່ງທີ່ມີຄວາມສຳຄັນຫຼາຍທີ່ຈະຕ້ອງປະເມີນວ່າໄດ້ມີການບັນລຸຜົນສຳເລັດແລ້ວຫຼືບໍ່. ພວກເຮົາເອີ້ນການປະເມີນຜົນນີ້ວ່າ ການປະເມີນແບບສະຫຼຸບຜົນ. ດັ່ງທີ່ທ່ານຮັບຮູ້ແລ້ວວ່າ ການປະເມີນວ່າການຮຽນຮູ້ດຳເນີນໄປໄດ້ດີຫຼືບໍ່ໃນລະຫວ່າງພາກຮຽນແມ່ນການປະເມີນຜົນຄວາມກ້າວໜ້າ. ນັກການເມືອງຊາວສະຫະລັດອາເມລິກາ ທ່ານ ເບັນຈາມິນ ແຟຣງກິນ ແລະ ນັກປັດຊະຍາຊາວຈີນ ທ່ານ ຂົງຈື ແມ່ນໄດ້ຮັບການຍົກຍ້ອງສຳລັບການຄົ້ນຄິດຖ້ອຍຄຳເຫຼົ່ານີ້. ເມື່ອບອກຂ້າພະເຈົ້າ ແລະ ຂ້າພະເຈົ້າກໍຈະລືມ, ສະແດງໃຫ້ຂ້າພະເຈົ້າເຫັນ ແລະ ຂ້າພະເຈົ້າອາດຈະບໍ່ຈື່, ໃຫ້ຂ້າພະເຈົ້າມີສ່ວນຮ່ວມ ແລະ ຂ້າພະເຈົ້າກໍຈະເຂົ້າໃຈ. ໃນຫ້ອງຮຽນ, ບອກຂ້າພະເຈົ້າ ແມ່ນການບັນລະຍາຍ, ສະແດງໃຫ້ຂ້າພະເຈົ້າເຫັນ ແມ່ນການບັນລະຍາຍພ້ອມກັບການສາທິດໃຫ້ຂ້າພະເຈົ້າມີສ່ວນຮ່ວມ, ແມ່ນການສ້າງກິດຈະກຳຮ່ວມກັບນັກສຶກສາ. ນີ້ໝາຍຄວາມວ່າ ການໃຫ້ນັກສຶກສາມີການເຄື່ອນໄຫວໃນຫ້ອງຮຽນ ແມ່ນສິ່ງທີ່ສຳຄັນທີ່ສຸດເພື່ອເຂົ້າໃຈ ແລະ ຮຽນຮູ້ກ່ຽວກັບເນື້ອໃນຂອງບົດຮຽນ. ສຸດທ້າຍແຕ່ບໍ່ທ້າຍສຸດ, ອົງປະກອບທີສີ່ແມ່ນແຫຼ່ງຊັບພະຍາກອນ ຫຼື ສະພາບແວດລ້ອມ. ເພື່ອສະໜອງສະພາບແວດລ້ອມການຮຽນຮູ້ສຳລັບນັກສຶກສາ, ພວກເຂົາຈະຕ້ອງສາມາດຕອບຄຳຖາມຕໍ່ໄປນີ້. ມີສະພາບແວດລ້ອມທາງດ້ານກາຍະພາບທີ່ຈັດໄວ້ເພື່ອໃຫ້ນັກສຶກສາເຂົ້າເຖິງພື້ນທີ່ການສຶກສາໄດ້ງ່າຍບໍ່? ຕາຕະລາງໄດ້ຮັບການປັບປ່ຽນເພື່ອເພີ່ມການຮຽນຮູ້ຂອງນັກສຶກສາໃຫ້ສູງສຸດແລ້ວບໍ່? ຖ້າຫາກວ່າຈຳເປັນ, ຕາຕະລາງຄວນໄດ້ຮັບການປ່ຽນແປງເພື່ອຄວາມສະດວກຂອງນັກສຶກສາເຊັ່ນກັນ. ມີການສະໜອງການບໍລິການຕ່າງໆໃຫ້ກັບນັກສຶກສາ ເຊັ່ນ ການສອນສ່ວນຕົວ ຫຼື ກຸ່ມສຶກສາແລ້ວບໍ່? ສະພາບແວດລ້ອມການຮຽນຮູ້ກ່ອນການຝຶກງານທາງຄລີນິກ ບໍ່ໄດ້ນຳໄປສູ່ການແຂ່ງຂັນທີ່ບໍ່ຈຳເປັນບໍ? ການແຂ່ງຂັນທີ່ບໍ່ຈຳເປັນຂອງນັກສຶກສາຄວນຈະຫຼຸດຜ່ອນໃຫ້ໜ້ອຍທີ່ສຸດ. ຄູສອນຄວນຕອບຄຳຖາມຕໍ່ໄປນີ້ເຊັ່ນກັນ ເພື່ອຕອບສະໜອງສະພາບແວດລ້ອມການຮຽນຮູ້ທີ່ດີສຳລັບນັກສຶກສາ. ຄູສອນໄດ້ກຳນົດມາດຕະຖານທີ່ສົມເຫດສົມຜົນສຳລັບເປົ້າໝາຍທີ່ນັກສຶກສາຄວນບັນລຸຫຼືບໍ່? ຄູສອນ ແລະ ຜູ້ໃຫ້ຄຳປຶກສາເປັນຕົ້ນແບບໃນການເບິ່ງແຍງຄົນເຈັບດ້ວຍຄວາມເຫັນໃຈ ແລະ ມີຈັນຍາບັນໃນໄລຍະການຝຶກງານທາງຄລີນິກບໍ? ຜູ້ໃຫ້ຄຳປຶກສາ ຫຼື ຄູສອນທາງຄລີນິກຄວນເປັນແບບຢ່າງທີ່ດີ, ໂດຍສະເພາະໃນການປະຕິບັດທາງຄລີນິກ. ເນື່ອງຈາກນັກສຶກສາຈະຈິນຕະນາການເຖິງພະຍາບານໃນອະນາຄົດ, ໂດຍຮຽນຮູ້ຈາກພຶດຕິກຳຂອງຄູສອນທາງຄລີນິກ. ນອກຈາກນີ້, ຜູ້ໃຫ້ຄຳປຶກສາ ຫຼື ຄູສອນທາງຄລີນິກ ສະແດງໃຫ້ເຫັນເຖິງຄວາມເປັນມືອາຊີບຂອງພວກເຂົາໃນການພົວພັນກັບເພື່ອນຮ່ວມງານບໍ? ໂອເຄ, ຈາກນີ້ໄປ, ຂ້າພະເຈົ້າຈະນຳສະເໜີໃຫ້ທ່ານຮັບຮູ້ກ່ຽວກັບຍຸດທະສາດເພື່ອເສີມສ້າງການຈື່ຈຳໄລຍະຍາວຂອງນັກສຶກສາ. ໃຫ້ກຳນົດຄຳນິຍາມຂອງການຮຽນຮູ້ຄືນໃໝ່ອີກຄັ້ງ. ການຮຽນຮູ້ແມ່ນຄວາມສາມາດໃນການນຳໃຊ້ຂໍ້ມູນຫຼັງຈາກໄລຍະເວລາທີ່ຍາວນານ ຫຼື ຄວາມສາມາດໃນການນຳໃຊ້ຂໍ້ມູນເພື່ອແກ້ໄຂບັນຫາທີ່ເກີດຂຶ້ນໃນສະພາບການທີ່ແຕກຕ່າງກັນເລັກນ້ອຍຈາກສະພາບການຂອງຂໍ້ມູນທີ່ໄດ້ສິດສອນໃນເບື້ອງຕົ້ນ. ເມື່ອໃດກໍຕາມທີ່ນັກສຶກສານຳໃຊ້ຂໍ້ມູນໃໝ່, ສະໝອງຂອງພວກເຂົາຈະສ້າງການເຊື່ອມຕໍ່ທີ່ເຂັ້ມແຂງຂຶ້ນ ແລະ ໄວຂຶ້ນໄປຫາເຊວປະສາດທີ່ເປັນຕົວແທນຂອງຂໍ້ມູນດັ່ງກ່າວ. ເພື່ອໃຫ້ສະໝອງຂອງນັກສຶກສາພັດທະນາເຄືອຂ່າຍເສັ້ນປະສາດໃໝ່, ພວກເຂົາຈຳເປັນຕ້ອງໄດ້ນຳໃຊ້ຂໍ້ມູນ ແລະ ເຕັກໂນໂລຢີໃໝ່ທີ່ພວກເຮົາໄດ້ສິດສອນເປັນເວລາດົນນານ. ເວົ້າອີກຢ່າງໜຶ່ງ, ຖ້າຫາກວ່າພວກເຂົາສືບຕໍ່ນຳໃຊ້ຂໍ້ມູນ ແລະ ເຕັກໂນໂລຢີໃໝ່, ພວກເຂົາຈະສ້າງເຄືອຂ່າຍເສັ້ນປະສາດໃໝ່. ພວກເຮົາຈຳເປັນຕ້ອງຊອກຫາວິທີຊ່ວຍໃຫ້ນັກສຶກສາເອົາເອກະສານບັນລະຍາຍກັບຄືນມາປະຍຸກໃຊ້ ແລະ ຝຶກຝົນໃນແຕ່ລະໄລຍະ. ເຊິ່ງສິ່ງດັ່ງກ່າວນີ້ຈະເປັນໄປບໍ່ໄດ້ໂດຍພຽງແຕ່ນັ່ງຢູ່ຊື່ໆ ແລະ ຟັງການບັນລະຍາຍຂອງຄູສອນເທົ່ານັ້ນ. ການບັນລະຍາຍແບບບອກໃຫ້ຈື່ບໍ່ສາມາດສ້າງເຄືອຂ່າຍເສັ້ນປະສາດທີ່ຢູ່ໄດ້ຍາວນານ ເນື່ອງຈາກຂາດໄລຍະເວລາ ແລະ ຈຳນວນການຝຶກຝົນທີ່ຈຳເປັນສຳລັບຂະບວນການນີ້. ການຮຽນຮູ້ກ່ຽວກັບເຄືອຂ່າຍເສັ້ນປະສາດ ແມ່ນການປ່ຽນແປງໃນການພັດທະນາເຄືອຂ່າຍເສັ້ນປະສາດໃໝ່ໃນເຄືອຂ່າຍເຊວປະສາດຂອງສະໝອງ. ດັ່ງນັ້ນ, ເພື່ອເຮັດໃຫ້ການປ່ຽນແປງເຫຼົ່ານີ້ເກີດຂຶ້ນ, ນັກສຶກສາຈະຕ້ອງໃຫ້ຄວາມເອົາໃຈໃສ່ ແລະ ມີສ່ວນຮ່ວມຢ່າງຫ້າວຫັນໃນກິດຈະກຳຂອງສະໝອງ ເພື່ອປະມວນຜົນການຮັບຄວາມຮູ້ສຶກໃໝ່. ພວກເຮົາມາເບິ່ງຜົນຂອງການຕິດຕາມການເຄື່ອນໄຫວຂອງລະບົບປະສາດຊິມປາເທຕິກຮ່ວມກັນ. ຜູ້ເຂົ້າຮ່ວມແມ່ນນັກສຶກສາຊາຍອາຍຸ 19 ປີ ຢູ່ສະຖາບັນເຕັກໂນໂລຢີເມສຊາຊູເຊັດ ເຊິ່ງພວກເຮົາເອີ້ນວ່າ MIT ແລະ ພວກເຂົາໄດ້ເຂົ້າຮ່ວມການຕິດຕາມນີ້ເປັນເວລາໜຶ່ງອາທິດ. ເສັ້ນສະແດງນີ້ແມ່ນຜົນຂອງການສົມທຽບລະບົບປະສາດຊິມປາເທຕິກຂອງນັກສຶກສາ MIT. ການເຄື່ອນໄຫວຂອງລະບົບປະສາດຊິມປາເທຕິກບໍ່ໄດ້ເພີ່ມຂຶ້ນໃນເວລາທີ່ນັກສຶກສາເບິ່ງໂທລະພາບ ຫຼື ເຂົ້າຮ່ວມການບັນລະຍາຍໃນຫ້ອງຮຽນ. ແຕ່ວ່າການເຄື່ອນໄຫວຂອງລະບົບປະສາດຊິມປາເທຕິກໄດ້ເພີ່ມຂຶ້ນໃນເວລາທີ່ນັກສຶກສາຮຽນຮູ້ດ້ວຍຕົນເອງ, ເຮັດວຽກບ້ານ ຫຼື ເຂົ້າຮ່ວມການສອບເສັງ. ນັ້ນໝາຍຄວາມວ່າພວກເຂົາຕ້ອງການກິດຈະກຳສຳລັບການຈື່ຈຳໄລຍະຍາວ. ນີ້ແມ່ນຮູບປີລາມິດການຮຽນຮູ້ ກ່ຽວຂ້ອງກັບການຈື່ຈຳໄລຍະຍາວ. ອັດຕາການເກັບຮັກສາສະເລ່ຍຂອງການບັນລະຍາຍແມ່ນພຽງແຕ່ 5%, ການອ່ານແມ່ນ 10%, ການຮຽນຮູ້ດ້ວຍພາບ, ສຽງແມ່ນ 20%. ເວົ້າອີກຢ່າງໜຶ່ງ, ເຖິງແມ່ນວ່າຄູສອນໃຫ້ການບັນລະຍາຍເປັນເວລາ 1 ຊົ່ວໂມງ, ນັກສຶກສາກໍຈື່ຈຳໄດ້ພຽງແຕ່ 5% ຂອງເນື້ອໃນເທົ່ານັ້ນ. ເມື່ອນັກສຶກສາອ່ານໜັງສື, ພວກເຂົາສາມາດຈື່ຈຳໄດ້ 10% ແລະ ເມື່ອທ່ານສອນໂດຍໃຊ້ສື່, ພາບ, ສຽງ, ນັກສຶກສາຈະຈື່ຈຳໄດ້ປະມານ 20% ຂອງເນື້ອໃນ. ອັດຕາການຮັກສາຄ່າສະເລ່ຍຂອງການສາທິດແມ່ນ 30% ແລະ ການສົນທະນາກຸ່ມແມ່ນ 50%, ແຕ່ການຝຶກຝົນໂດຍການປະຕິບັດແມ່ນ 75%. ຍົກຕົວຢ່າງ, ໃນຫ້ອງຮຽນພື້ນຖານການພະຍາບານ, ເມື່ອນັກສຶກສາສາທິດທັກສະຫຼັກຂອງການພະຍາບານ, ພວກເຂົາສາມາດຈື່ຈຳໄດ້ 30% ເຊິ່ງມີປະສິດທິຜົນຫຼາຍກວ່າໃນການສ້າງການຈື່ຈຳໄລຍະຍາວ. ເມື່ອປຽບທຽບກັບຕອນທີ່ນັກສຶກສາເບິ່ງວິດີໂອ, ອັດຕາການເກັບຮັກສາຂອງການຮຽນຮູ້ດ້ວຍພາບ, ສຽງ ແມ່ນມີພຽງແຕ່ 20% ເທົ່ານັ້ນ. ໂດຍສະເພາະນັກສຶກສາພະຍາບານຄວນຝຶກຝົນ ແລະ ລົງພາກປະຕິບັດຕົວຈິງທັກສະຂອງພວກເຂົາ. ດັ່ງນັ້ນ, ຄູສອນຕ້ອງໃຫ້ໂອກາດໃນການຝຶກຝົນ ແລະ ລົງພາກປະຕິບັດຕົວຈິງບາງສິ່ງບາງຢ່າງ. ເໜືອສິ່ງອື່ນໃດ, ວິທີທີ່ດີທີ່ສຸດໃນການຮຽນຮູ້ແມ່ນການສອນຄົນອື່ນ. ເພາະສະນັ້ນ, ໃນຕອນນີ້, ຂ້າພະເຈົ້າກໍຍັງໄດ້ຮຽນຮູ້ເພີ່ມເຕີມກ່ຽວກັບຫົວຂໍ້ຍຸດທະສາດການຮຽນການສອນ ແລະ ການຮຽນຮູ້ຫຼາຍຂຶ້ນຕື່ມ. ດັ່ງນັ້ນ, ຂ້າພະເຈົ້າຈຶ່ງໄດ້ແນະນຳໃຫ້ນັກສຶກສາຂອງຂ້າພະເຈົ້າ ໃຫ້ສອນອ້າຍ, ເອື້ອຍ, ນ້ອງ ຫຼື ໝູ່ເພື່ອນຂອງພວກເຂົາສະເໝີ. ບໍ່ແມ່ນການພະຍາຍາມຈື່ຈຳພະຍາດວິທະຍາທີ່ຫຍຸ້ງຍາກດ້ວຍຕົນເອງ, ແຕ່ໃຫ້ສອນອ້າຍ, ເອື້ອຍ, ນ້ອງ ຫຼື ໝູ່ເພື່ອນຂອງພວກເຂົາໃນສິ່ງທີ່ພວກເຂົາເຂົ້າໃຈ. ນີ້ແມ່ນຍ້ອນວ່າໂດຍການສອນ, ພວກເຂົາສາມາດເຂົ້າໃຈວ່າສິ່ງໃດທີ່ພວກເຂົາບໍ່ຮູ້ຢ່າງຈະແຈ້ງ ແລະ ພວກເຂົາພະຍາຍາມຮຽນຮູ້ຫຼັກການຕ່າງໆໃຫ້ລະອຽດຂຶ້ນ ເພື່ອອະທິບາຍໄດ້ງ່າຍຂຶ້ນ. ເມື່ອພວກເຂົາໄດ້ປະຕິບັດເຊັ່ນນັ້ນແລ້ວ, ເນື້ອໃນທີ່ຫຍຸ້ງຍາກກໍຈະຢູ່ໃນໃຈຂອງພວກເຂົາເປັນເວລາດົນນານ. ໂອເຄ, ພວກເຮົາມາສະຫຼຸບຕໍ່ກັບປະເດັນນີ້. ຂໍ້ດີຂອງການທີ່ນັກສຶກສາມີການຈື່ຈຳໄລຍະຍາວແມ່ນຫຍັງ? ຊ່ວຍໃຫ້ນັກສຶກສາຮັກສາແຮງຈູງໃຈພາຍໃນ ແລະ ຄວາມຢາກຮູ້ຢາກເຫັນຕາມທຳມະຊາດ. ຊ່ວຍພັດທະນາທັກສະການຄົ້ນຄິດໃນລະດັບສູງຂຶ້ນໂດຍການຮຽນຮູ້ດ້ວຍຕົນເອງ. ຊ່ວຍໃຫ້ນັກສຶກສາເລືອກໄດ້ວ່າຈະຮຽນຮູ້ກ່ຽວກັບຫຍັງ ແລະ ຮຽນຮູ້ຄືແນວໃດ. ດັ່ງນັ້ນ, ໃຫ້ພວກເຂົານຳໃຊ້ວິທີການທີ່ແຕກຕ່າງກັນ ເພື່ອຈື່ຈຳຂໍ້ມູນໃໝ່ໄດ້ດົນນານ. ຖ້າເປັນເຊັ່ນນັ້ນ, ພວກເຮົາຄວນເຮັດແນວໃດເພື່ອການຈື່ຈຳໄລຍະຍາວຂອງນັກສຶກສາ? ທ່ານຄວນອະນຸຍາດໃຫ້ນັກສຶກສາຂອງທ່ານມີການໂຕ້ຕອບກັບຜູ້ຮຽນຮູ້ຄົນອື່ນ ໂດຍໃຫ້ມີການແຂ່ງຂັນກັນໜ້ອຍທີ່ສຸດ. ຄູສອນຄວນຈະໃຫ້ຄຳຕິຊົມແກ່ນັກສຶກສາຢ່າງເປັນປະຈຳ, ຊຸກຍູ້ສົ່ງເສີມນັກສຶກສາໃຫ້ພິຈາລະນາຄືນຄຳຕິຊົມຈາກຄູສອນ. ສະໜັບສະໜູນສະພາບແວດລ້ອມການຮຽນຮູ້ທີ່ມີຄວາມປອດໄພເພື່ອການສຶກສາທີ່ດີ. ທ່ານຈຳເປັນຕ້ອງໄດ້ວິເຄາະທ່າອ່ຽງຂອງນັກສຶກສາ, ຊອກຫາເນື້ອໃນການສຶກສາທີ່ເໝາະສົມກັບລະດັບການຮຽນຮູ້ຂອງນັກສຶກສາ, ເຂົ້າໃຈບົດບາດຕ່າງໆຂອງຄູສອນ ແລະ ສະໜອງສະພາບແວດລ້ອມການຮຽນຮູ້ທີ່ມີຄວາມປອດໄພ. ເໜືອສິ່ງອື່ນໃດ, ຄູສອນຈະຕ້ອງຊອກຫາ ແລະ ຈັດຕັ້ງປະຕິບັດຍຸດທະສາດການຮຽນການສອນ ແລະ ການຮຽນຮູ້ທີ່ມີຄວາມເໝາະສົມ ເພື່ອຊ່ວຍໃຫ້ນັກສຶກສາໄດ້ມີການຈື່ຈຳໄລຍະຍາວ ແລະ ທັກສະທີ່ຊັບຊ້ອນ. ກະລຸນາຈື່ຈຳໃນສິ່ງທີ່ທ່ານໄດ້ຮຽນຮູ້ຄັ້ງນີ້ ແລະ ນຳໃຊ້ເຂົ້າໃນຍຸດທະສາດການຮຽນການສອນ ແລະ ການຮຽນຮູ້ຂອງທ່ານ. ຂໍຂອບໃຈສຳລັບການຮັບຟັງຂອງທ່ານ.